ດຽວບ່າວໄທບ້ານນອກນະ ພາພີ່ນ້ອງໄປເບິ່ງເຮືອນຊານຂອງເພິ່ນ ວ່າມື້ຄືນນີ້ຝົນຕົກແຮງເນາະ ຝົນຕົກໜັກ ມັນປຽກບໍ່ ສັງກະສີຂອງນ້ອງມັນຮົ່ວບໍ່ພີ່ນ້ອງ. ນີ້ແຫຼະເຮືອນຊານຂອງນ້ອງເນາະ. ເປັນຈັ່ງໃດມື້ຄືນນີ້ຝົນຕົກປຽກບໍ່? ໂດຍ. ໃສປຽກໝ່ອງໃດ? ອໍ ອັນນີ້ເນາະ. ໂດຍ. ປາດ ນີ້ພີ່ນ້ອງເອີຍ ປາດ ນັງເສຍຕະໄງນະ ແຍະດາວຫຍັງນະ? ບໍ່ ນັງໄປ ອາຄີໄປຕະໄງ. ຍັງໄປຕະໄງບໍ່? ປະມານສາມມື້ພີ່ນ້ອງເອີຍເນາະ. ເຂົ້າຂອງເພິ່ນນີ້ກະຊິໄດ້ໝົດອີກເດ້ເນາະ. ບໍ່ຮູ້ວ່າເພິ່ນຊິຫາເງິນທັນບໍ່ສາມມື້? ທັນບໍ່? ຈະຫາເງິນທັນບໍ່ອີກສາມມື້ນີ້? ຕະລັງເດກະ ເອົາ ເງິນ ໄປ ໄອ້ໃຈ. ອໍ ເພາະວ່າຂອບໃຈຜູ້ໃຫຍ່ໃຈດີ ໃຈຜູ້ໃຫຍ່ໃຈດີ ຈາກຝັ່ງໄທເດີ ຈາກຝັ່ງໄທເດີ. ຂໍໃຫ້ຢູ່ດີມີແຮງ ແລ້ວກະລ່ຳລວຍ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳລວຍ. ສາທຸວ່າ. ສາທຸ. ອໍ ໂດຍ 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 ໃຫ້ນ້ອງນັບເບິ່ງກ່ອນ. ຮະ? 300,000. 300,000 ເນາະ. ໂດຍ. ໂອເຄ 300,000 ເນາະ. ຂອບໃຈເດີ. ຂອບໃຈ. ໂດຍ ໂດຍ ໂດຍ. ໂອ້ຍເນາະ ເພິ່ນນົບງາມຂະໜາດ. ດີໃຈເນາະ ໄດ້ເງິນຊື້ເຂົ້າບັດນີ້. ສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄທບ້ານນອກຄືເກົ່າພີ່ນ້ອງ. ອັນນີ້ກະຢູ່ທີ່ເຮືອນຊານຂອງບ່າວໄທບ້ານນອກເອງພີ່ນ້ອງເນາະ. ມື້ຄືນນີ້ຝົນຕົກແຮງພີ່ນ້ອງເອີຍເນາະ. ເບິ່ງ ນ້ຳຂຶ້ນແຮງເນາະ. ເຫັນບໍ່ພີ່ນ້ອງ ນ້ຳຫ້ວຍຂ້າງເຮືອນຂອງບ່າວໄທບ້ານນອກເນາະ. ອຸ້ຍ ນ້ຳຂຶ້ນຫຼາຍເບິ່ງພີ່ນ້ອງເນາະ. ຝົນຕົກມື້ຄືນນີ້ເນາະ ເບິດຄືນພີ່ນ້ອງເອີຍ. ອັນນີ້ຄືບັນຍາກາດຟ້າຫຼັງຝົນເດີພີ່ນ້ອງ. ປາດ ຟ້າຫຼັງຝົນນີ້ຄືບັນຍາກາດສົດໃສສະເໝີເນາະ. ມາເບິ່ງຜູ້ສາວເນາະ ກຳລັງລ້າງຖ້ວຍລ້າງຈານແຕ່ເຊົ້າເນາະ. ໂອ້ ຜູ້ສາວນີ້ຂີ້ຄຸຍພີ່ນ້ອງ ເອີ້ນກໍບໍ່ຕອບເນາະ. ນີ້ບັນຍາກາດເນາະ ດີຂະໜາດເລີຍ. ບັນຍາກາດສົດໃສເນາະ ເວລາ 7 ໂມງເຊົ້ານີ້ເນາະພີ່ນ້ອງ. ແລະກະສຳລັບຄລິບນີ້ແມ່ນບ່າວໄທບ້ານນອກນະ ໄປເຮັດບຸນໃຫ້ FC ຝັ່ງໄທເນາະ ຫຼືວ່າຜູ້ໃຫຍ່ໃຈດີຝັ່ງໄທພີ່ນ້ອງ ເພິ່ນຝາກເງິນມາໃຫ້ນ້ອງດາລາເນາະ. ເພິ່ນຝາກໃຫ້ບ່າວໄທບ້ານນອກນະ ໄປເຮັດຄລິບໃຫ້ເນາະ. ກະດົນແລ້ວທີ່ບ່າວໄທບ້ານນອກນະ ບໍ່ໄດ້ເຮັດຄລິບຂອງນ້ອງດາລາເນາະ. ຊ່ວງນີ້ບໍ່ຮູ້ວ່ານ້ອງເປັນຈັ່ງໃດແດ່ເນາະ. ກະປະມານເດືອນນີ້ແຫຼະທີ່ບໍ່ໄດ້ຖ່າຍຄລິບນ້ອງແລ້ວເນາະ. ຕອນນີ້ບ່າວໄທບ້ານນອກກະຍ່າງໄປຫາຫຼິ້ນນຳເພິ່ນແຫຼະ ຊິໄປຢ້ຽມຢາມຄອບຄົວເພິ່ນຄືເກົ່າເນາະ. ກະຢູ່ໃນໝູ່ບ້ານຂອງບ່າວໄທບ້ານນອກເອງນີ້ລະເນາະ. ຄືຄອບຄົວນ້ອງດາລາເປັນຄອບຄົວທີ່ແບບຍາກຈົນທີ່ສຸດໃນໝູ່ບ້ານນະພີ່ນ້ອງເນາະ. ຕັ້ງແຕ່ພໍ່ນ້ອງເສຍໄປກະປະມານເດືອນສອງເດືອນນີ້ແຫຼະພີ່ນ້ອງເນາະ. ໄປທຸກຄົນ ດຽວເຮົາກະໄປຢ້ຽມຢາມຄອບຄົວນ້ອງນຳກັນເນາະ. ນີ້ບັນຍາກາດຟ້າຫຼັງຝົນພີ່ນ້ອງ ສົດໃສຕະຫຼອດເນາະ. ໂທ້ ບັນຍາກາດດີເນາະ ຕອນເຊົ້າ. ດຽວບ່າວໄທບ້ານນອກນະ ພາພີ່ນ້ອງໄປເບິ່ງເຮືອນຊານຂອງເພິ່ນ ວ່າມື້ຄືນນີ້ຝົນຕົກແຮງເນາະ ຝົນຕົກໜັກ ມັນປຽກບໍ່ ສັງກະສີຂອງນ້ອງມັນຮົ່ວບໍ່ພີ່ນ້ອງ. ນີ້ແຫຼະເຮືອນຊານຂອງນ້ອງເນາະ. ໂອ້ ມີຄົນຢູ່ໃນເຮືອນນະພີ່ນ້ອງ. ອໍ ໂຕ ນີ້ ໂອ້ ສະບາຍດີ ສະບາຍດີນ້ອງດາລາເນາະ. ໂອ້ ອັນນີ້ນ້ອງຫຍັງນີ້? ອາກີ ໂດລາ ໂດລາ ນ້ອງໂດລາເນາະ. ໂອ້ຍ ລົງຊື່ຕະຫຼອດເນາະ. ປາດໂທ້ເນາະພີ່ນ້ອງ ບ່າວໄທບ້ານນອກນະ ບໍ່ໄດ້ໄປຖ່າຍຄລິບຂອງນ້ອງດາລາດົນແລ້ວພີ່ນ້ອງເອີຍ. ເປັນເດືອນແລ້ວເນາະ ປະມານນັ້ນແຫຼະ ທີ່ວ່າບໍ່ໄດ້ຖ່າຍຄລິບນ້ອງ. ເປັນຈັ່ງໃດນ້ອງດາລາ ສຳບາຍດີບໍ່? ໂດຍ. ສຳບາຍດີຢູ່ເນາະ? ໂດຍ. ອໍ ນີ້ເນາະ ຫາກໍໄດ້ພໍ້ແມ່ເພິ່ນເນາະ. ແມ່ນ້ອງໄປໃສແຕ່ລະມື້ ບໍ່ຄ່ອຍໄດ້ເຫັນນະ? ລາວໄປເຮັດຫຍັງ? ເຮັດວຽກ. ໄປເຮັດວຽກບໍ່? ໂດຍ. ອໍ ໄປເຮັດວຽກ ໄປເຮັດວຽກຮັບຈ້າງ ຫຼືວ່າໄປເຮັດໄຮ່? ຂອງນ້ອງເອງ? ໄປຮັບຈ້າງບໍ? ໂດຍ. ອໍ ໂດຍ ສະບາຍດີເນາະ. ສະບາຍດີ. ໂອ້ ເພິ່ນເວົ້າລາວບໍ່ຄ່ອຍເປັນເນາະ. ຕະຣັງພະໄນລຽວ. ຕະຣັງພະໄນລຽວ. ບໍ່ຮູ້ພາສາລາວເນາະ. ພາກັນກິນເຂົ້າແລ້ວບໍ? ໂດຍ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຫອຍ. ກັບຫອຍບໍ? ໂດຍ. ມາ ຈະໄປເກັບຫອຍມາແຕ່ໃສ? ແຖວຫ້ວຍນີ້ບໍ? ໂດຍ. ນີ້ແຫຼະເຮືອນຊານເນາະ ບັນຍາກາດເຮືອນຊານຂອງນ້ອງຄືເກົ່າແຫຼະ. ເປັນຈັ່ງໃດມື້ຄືນນີ້ຝົນຕົກປຽກບໍ່? ຝົນຕົກປຽກບໍ່? ເຮືອນນ້ອງປຽກບໍ່? ໂດຍ. ໃສປຽກໝ່ອງໃດ? ອໍ ອັນນີ້ເນາະ. ໂດຍ. ປາດ ນີ້ພີ່ນ້ອງເອີຍ ປຽກເນາະ ຝົນຕົກມື້ຄືນນີ້ ສັງກະສີນ້ອງເພິ່ນຮົ່ວເບິດແລ້ວໄດ໋ພີ່ນ້ອງ. ນີ້ໜ້າຈະເປັນໝ່ອງນີ້ ເຫັນບໍ່ພີ່ນ້ອງ? ນີ້ ເພາະວ່າໄມ້ມັນດອກເບິດແລ້ວເນາະ ມັນຮົ່ວເດ້ເນາະ. ອາໂຕ ໂອ້ ເພິ່ນກິນເຂົ້າກັບຫອຍອີ່ຫຼີເນາະ ດາລາເນາະ. ຂໍອະນຸຍາດເບິ່ງເຮືອນຊານເຈົ້າເດີ ດາລາເດີ. ອັນນີ້ ໂອ້ ອັນນີ້ແຫຼະຂອງກິນເພິ່ນເນາະ. ນີ້ຈະເປັນລວກຜັກ ໜ້າຈະແມ່ນຜັກຕຳລິງ. ອັນນີ້ນະ ຫອຍພີ່ນ້ອງ ນ້ອງເພິ່ນໄປເກັບມາເພິ່ນວ່າເນາະ. ໂອ້ ອັນນີ້ກຳລັງປີ້ງປາຄໍ່ເນາະ. ນ້ອງດາລາບໍໄປຫາປາຄໍ່ນີ້? ໂອ້ ນ້ອງໄປຊ່ອນ ຊ່ອນໃສຄືໄດ້ປາຄໍ່? ຢູ່ຫ້ວຍນີ້ບໍ? ໂດຍ ໂດຍ. ອັນໃດເຂົ້າສານຂອງນ້ອງໃສ ຍັງຢູ່ບໍ່? ໃນ ຮະ? ໃສດາລາ ໃສເຂົ້າສານນ້ອງ? ອໍ ນີ້ບໍ່? ປາດ ອັນນີ້ຄືເຂົ້າສານຂອງເພິ່ນເດ້ພີ່ນ້ອງເອີຍ ນີ້ເນາະ. ໂອ້ ຍັງເຫຼືອເທົ່ານີ້ບໍ່? ຍັງເຫຼືອແຕ່ເທົ່ານີ້ເນາະ. ເຂົ້າສານຂອງເພິ່ນຍັງໜ້ອຍດຽວດີໄດ໋ພີ່ນ້ອງ. ນັ່ງໄປເດ້. ເອົາ ບັດເບິດເດ້ສານ ຊິໄປໃສ ໄປເຮັດງານໃສຕໍ່ບັດນີ້? ໄປອາກີຕະໄທເມຍໃນ. ອໍ ຈັດໂດຍກ້ອຍ. ແຕ່ໄທຈັດໂດຍບໍ່? ຈັດໂດຍ. ອໍ ຄືເອື້ອຍເພິ່ນເວົ້າວ່າ ຝົນຕົກນີ້ນະ ຊິໄປຮັບຈ້າງຊັກໄຮ່ປູກເຂົ້າຂອງຄົນໃນບ້ານເນາະ. ເຈົ້າຊິໄປໄຮ່ໃຜໃນບ້ານມື້ນີ້? ໄຮ່ນາວ ໄຖນາວ. ອາກີໄຖ ອາກີປີກົບ. ໄຖປີກົບບໍ່? ອັນອອນປະມາຫ້ອຍໄປ. ປະມາເມຍ. ອໍ ເພິ່ນ ກໍຄືພີ່ນ້ອງ ຝົນຕົກເນາະ ເພິ່ນວ່າຊິໄປຮັບຈ້າງຊັກໄຮ່ປູກເຂົ້າ ແຕ່ວ່າຝົນຕົກເນາະ. ນີ້ແຫຼະຄອບຄົວເຮືອນຊານຂອງດາລາ. ດົນແລ້ວບໍ່ ອ້າຍບໍ່ໄດ້ໄປຖ່າຍນ້ອງ ດົນບໍ່? ໂດຍ. ອໍ ໄດ້ບໍ່ເດືອນໜຶ່ງ? ໄດ້ ໄດ້ແລ້ວເນາະ. ໂດຍ. ອໍ ໄດ້ແລ້ວ. ນີ້ຄືພາກັນກິນເຂົ້າເບິດແລ້ວເນາະ. ອ້າຍເຈົ້າໄປໃສຄືບໍ່ເຫັນ? ເຮັດວຽກ. ໄປເຮັດວຽກແຫຼະ. ໂດຍ. ອ້າຍເຈົ້າກໍໄປເຮັດວຽກແຫຼະເນາະ. ໂດຍ. ຜ້າຫອກຜ້າຫົ່ມນີ້ນ້ອງໄດ້ແລ້ວບໍ່ຕອນນີ້ ຫຼືຍັງເລີຍ? ໄດ້. ຜ້າຫົ່ມ ຜ້າຫົ່ມໃໝ່ບໍ່ ຫຼືຜ້າຫົ່ມເກົ່ານັ້ນນະ? ໃໝ່ອະ. ບໍ່ມີບໍ່ໃໝ່? ມີແຕ່ຜ້າຫົ່ມເກົ່າ. ໂອ້ ມຸ້ງກະເພິ່ນໄດ້ແລ້ວເນາະ ມຸ້ງເນາະ ມຸ້ງກະໄດ້ແລ້ວ ດີແລ້ວ. ອາກາດຝົນນີ້ຍຸງຫຼາຍ ນ້ອງນອນເວລາກາງຄືນກະກາງມຸ້ງແດ່ເດີ. ໂດຍ. ລະແລ້ວນະເນາະ. ອໍ ອັນນີ້ລູກສາວຫຼ້າຂອງເພິ່ນເດ້ພີ່ນ້ອງ. ອັນນີ້ເນາະ ກະຕາລູກໂຕນເນາະ ຄອບຄົວເພິ່ນພີ່ນ້ອງ. ຕັ້ງແຕ່ພໍ່ເພິ່ນເສຍໄປກະເນາະ ເພິ່ນກະຢູ່ຈັ່ງຊີ້ແຫຼະເນາະ. ແມ່ເພິ່ນກະໜ້າຊິບໍ່ໄດ້ເອົາຜົວດອກເນາະ ເພາະວ່າກະລູກມີຫຼາຍຄົນແລ້ວພີ່ນ້ອງ. ກະອາໄສລ້ຽງລູກ ແລ້ວກະເຮັດວຽກເຮັດງານແຫຼະ ກັບລູກກັບເຕົ້ານັ້ນແຫຼະເນາະ. ອ້າຍເຈົ້ານອນໃນເຮືອນບໍ່ ຫຼືໄປນອນເຮືອນຄົນອື່ນ? ນອນຢູ່ນີ້. ນອນຢູ່ນີ້ບໍ່? ໂດຍ. ນອນຢູ່ນີ້ເບິດເລີຍເນາະ. ຍັງເຫຼືອສີ່ຫ້າຄົນ ສີ່ຫ້າຄົນ ຫົກຄົນ ທັງແມ່ນີ້ແຫຼະເນາະ ພີ່ນ້ອງເພິ່ນໄດ໋. ເອົາ ຝົນຕົກນີ້ ນ້ອງໄປຕັກນ້ຳຢູ່ໃສ ຝົນຕົກນີ້? ມັນບໍ່ຂຸ່ນບໍ່? ອໍ ບໍ່ຂຸນເນາະ ໝ່ອງນ້ຳສ້າງທີ່ບ່າວໄທບ້ານນອກເຄີຍໄປຕັກຄືກັນແຫຼະເນາະ. ກໍຄືເວລາແມ່ຂອງນ້ອງນະໄປເຮັດວຽກ ແລ້ວກໍນ້ອງເປັນຄົນເຮັດວຽກເຮືອນວຽກຊານນີ້ພີ່ນ້ອງ. ເປັນໃດຕອນນີ້ເຂົາພັກໂຮງຮຽນແລ້ວຕິ? ໂດຍ. ອໍ ບັດເຂົ້າໂຮງຮຽນນີ້ນ້ອງເຂົ້າຫ້ອງ ປໍໃດບັດນີ້? ຂຶ້ນຫ້ອງ ປໍໃດແລ້ວ? ປໍ 3. ປໍ 3. ໂດຍ. ອໍ ເສັງແລ້ວບໍ່? ເສັງແລ້ວ. ເສັງແລ້ວເນາະ. ໂດຍ. ອໍ ເສັງຮຽບຮ້ອຍ ຕອນນີ້ຄືພັກໂຮງຮຽນແລ້ວເນາະ. ໂດຍ. ໂດຍເນາະ ຕອນນີ້ນ້ອງເພິ່ນພັກໂຮງຮຽນແລ້ວ. ອໍ ເທົ່າໃດເຈົ້າໄປເຮັດວຽກນັ້ນ? ເຂົາໃຫ້ມື້ເທົ່າໃດ? ອໍ ເຫຼືອ 50. ມື້ 100,000 ກີບພີ່ນ້ອງ ໄປປູກເຂົ້າເນາະ ແມ່ຂອງນ້ອງດາລາໄປຮັບຈ້າງປູກເຂົ້ານະພີ່ນ້ອງ ມື້ລະ 100,000 ກີບເນາະ ມື້ລະ 100,000 ກີບ. ຖ້າໄປແຕ່ຕອນເຊົ້າກໍເພິ່ນກໍຊິໃຫ້ 50 ນະພີ່ນ້ອງ ຖ້າໄປເບິດມື້ກໍເພິ່ນກໍຊິໃຫ້ 100,000 ກີບນະ ປະມານນັ້ນເນາະ. ປາດ ນັ່ງເສຍຕະໄງນະ ແຍະດອຍຫຍັງນະ? ບໍ່ ນັ່ງໄປ ອາຄີໄປຕະໄງ. ນັ່ງໄປຕະໄງບໍ່? ປະມານສາມມື້ພີ່ນ້ອງເອີຍເນາະ ເຂົ້າຂອງເພິ່ນນີ້ກະຊິໄດ້ໝົດອີກເດ້ເນາະ. ບໍ່ຮູ້ວ່າເພິ່ນຊິຫາເງິນທັນບໍ່ສາມມື້ ທັນບໍ່? ຈະຫາເງິນທັນບໍ່ອີກສາມມື້ນີ້? ອໍ ເຂົ້າຈ້າວແມ່ນພຸ້ນ ເພິ່ນເອົາໄວ້ຢູ່ຫັ້ນເນາະ ຢູ່ໃນນັ້ນແຫຼະເນາະ. ມື້ເຊົ້ານະກິນເຂົ້າຈ້າວ ບໍ່ແມ່ນ ມື້ເຊົ້ານະກິນເຂົ້າໜຽວ ແລ້ວກະມື້ແລງກິນເຂົ້າຈ້າວ ແມ່ນບໍ່ນ້ອງລາລາ? ອໍ ໂດຍ ໂດຍ. ລົດຖີບນ້ອງຊິໄປໂຮງຮຽນກໍບໍ່ມີເນາະ. ຖ້າມີລົດຖີບນີ້ນ້ອງຂັບເປັນບໍ່? ຂັບເປັນບໍ່ລົດຖີບນະ? ລົດຖີບກໍຄືຈັກກະຍານນັ້ນແຫຼະພີ່ນ້ອງເນາະ. ນ້ອງຈະໃຊ້ເວລາໄປຮຽນໜັງສືເນາະ ເພາະວ່າໂຮງຮຽນມັນໄກຈາກໝູ່ບ້ານເນາະ ປະມານຫຼັກສອງຫຼັກນີ້ແຫຼະ. ກໍຄືໄປຮຽນຢູ່ບ້ານອື່ນພຸ້ນ ບ້ານເທິງພຸ້ນລະພີ່ນ້ອງ ທາງໝູ່ບ້ານກໍໄດ້ເນາະ ເພິ່ນກໍໄດ້ຍ່າງເອົາຕະຫຼອດເນາະ. ຂັບເປັນເນາະ ລົດຖີບເນາະ ຄັນໃດເນາະ. ອໍ ພໍດີແຫຼະ ຖ້າໄດ້ເນາະ ຂັບໄປໂຮງຮຽນເນາະ ຖ້າມີຜູ້ໃຫຍ່ໃຈດີຊ່ອຍເພິ່ນນະພີ່ນ້ອງ. ມື້ນີ້ໄດ້ຝັນຫຍັງນ້ອງລາລາ? ມື້ນີ້ ມື້ຄືນນີ້ຝັນຫຍັງ? ບໍ່ໄດ້ຝັນຫຍັງເລີຍເນາະ. ຝົນຕົກນອນຫຼັບດີຂະໜາດເນາະ. ອໍ ເຈົ້າຊິໄປໃສມື້ນີ້? ເຈົ້າໄປເຮັດຫຍັງມື້ນີ້? ນ້ອງຊິໄປໃສ? ບໍ່ໄດ້ໄປໃສບໍ່? ອໍ ຢູ່ເຮືອນນະພີ່ນ້ອງ. ຊານຂອງນ້ອງກະຕິດແຄມຫ້ວຍເນາະ ນີ້ແຫຼະເນາະພີ່ນ້ອງ. ບັນຍາກາດຟ້າຄຶ້ມຝົນອີກແລ້ວພີ່ນ້ອງເອີຍເນາະ. ບໍ່ຮູ້ວ່າມື້ນີ້ຝົນຕົກໝົດມື້ຫຼືບໍ່ພີ່ນ້ອງ. ແລ້ວກະມື້ນີ້ນະມີຜູ້ໃຫຍ່ໃຈດີ ເພິ່ນຝາກເງິນມາໃຫ້ນ້ອງ ແລະໃຫ້ນ້ອງເວົ້າຂອບໃຈໄດ້ບໍ່? ນ້ອງເຮັດເວົ້າເປັນບໍ່ຂອບໃຈ? ບໍ່ເປັນ. ນົບມືຂອບໃຈ ເວົ້າຕາມອ້າຍເດີຊັ້ນເດີ. ໂດຍ. ໂອເຄ. ຂອບໃຈ ຂອບໃຈ. ດຽວເອົາເງິນໄປໃຫ້ກ່ອນ. ອັນຫຍັງນີ້ນ້ອງລາລາ? ໄຂ່ຫຍັງນີ້? ອໍ ໄຂ່ໄກ່ເນາະ. ໄກ່ເພິ່ນໄຂ່ໃນເຮືອນເລີຍນີ້. ດີໆໆ. ປາໂຕ ເອົາ ເງິນ. ອໍ ເພາະວ່າຂອບໃຈຜູ້ໃຫຍ່ໃຈດີ ຂອບໃຈຜູ້ໃຫຍ່ໃຈດີ ຈາກຝັ່ງໄທເດີ. ຈາກຝັ່ງໄທເດີ. ຂໍໃຫ້ຢູ່ດີມີແຮງ ແລ້ວກະລ່ຳລວຍ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳລວຍ. ສາທຸວ່າ. ສາທຸ. ໂອ້ ໂດຍໆ. ນ້ອງນັບເບິ່ງດູ ນັບເບິ່ງ ເທົ່າໃດນີ້? ດຽວໃຫ້ເບິ່ງ ມາເບິ່ງນ້ອງນັບເງິນກ່ອນ. ໃຫ້ນ້ອງນັບເບິ່ງກ່ອນ. ຮະ? 300,000. 300,000 ເນາະ. ໂດຍ. ໂອເຄ 300,000 ເນາະ ເປັນເງິນຜູ້ໃຫຍ່ໃຈດີຈາກຝັ່ງໄທ ເອົາໃຫ້ນ້ອງ ພໍໄດ້ຊື້ເຂົ້າຊື້ນ້ຳເດີ. ໂດຍ. ຊື້ເຂົ້ານີ້ແຫຼະ ເຂົ້າຂອງນ້ອງກໍຊິເບິດແລ້ວ. ນ້ອງກໍໄປຊື້ເຂົ້າກິໂລເອົາເນາະ. ຖ້າເປັນເຂົ້າສອບໃຫຍ່ກໍປະມານ 600,000 700,000 ເນາະ. ອໍ ເງິນໄທກໍຊິຕົກຢູ່ປະມານ 1,000 ບາດນີ້ແຫຼະ 1,200 1,300 ພຸ້ນແຫຼະ ຈັ່ງຊິໄດ້ເຂົ້າສອບໜຶ່ງ. ອັນນີ້ກະນ້ອງຊິໄດ້ຊື້ເປັນກິໂລເອົາເນາະ ເພາະວ່າມັນບໍ່ພໍກະເພິ່ນກະໃຫ້ຕາມທີ່ເພິ່ນມີນັ້ນແຫຼະ. ເພິ່ນກະ ຄືເພິ່ນທີ່ໃຫ້ເພິ່ນກະບໍ່ມີຄືກັນ ເພິ່ນກະອຶດຢາກຄືກັນເດີ. ເພິ່ນກະບໍ່ຄ່ອຍມີ ຖ້າເພິ່ນມີຫຼາຍເພິ່ນກະເອົາໃຫ້ຫຼາຍ ອັນນີ້ເພິ່ນມີໜ້ອຍເພິ່ນກະເອົາໃຫ້ໜ້ອຍເດີ. ໂດຍ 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 ຂອບໃຈຫຼາຍໆເພິ່ນເນາະ. ໂດຍ. ໂອເຄເນາະ ຂອບໃຈເດີ. ຂອບໃຈ. ໂດຍ ໂດຍ ໂດຍ. ໂອ້ຍເນາະ ເພິ່ນນົບງາມຂະໜາດ ດີໃຈເນາະ ໄດ້ເງິນຊື້ເຂົ້າບັດນີ້. ໂດຍ. ພໍໄດ້ແບ່ງປັນພີ່ນ້ອງເອີຍເນາະ ແບ່ງປັນໃຫ້ເພິ່ນຊື້ເຂົ້າຊື້ຢານີ້ແຫຼະ. ແມ່ເພິ່ນກໍຊິໄດ້ໄປເຮັດວຽກເນາະ. ເຈົ້າໄປເຮັດວຽກມື້ລະແສນເນາະ. ແລ້ວກະມື້ລະແສນກໍຄືເຮັດໄດ້ປະມານສາມມື້ ແລ້ວກະສີ່ມື້ ແລ້ວກະມາບວກກັບເງິນໂຕນີ້ນະ ໄດ້ແລ້ວເຂົ້າສອບໜຶ່ງເດີ. ແຕ່ຖ້າເກີດວ່າບໍ່ທັນ ເຂົ້າເບິດກ່ອນກະຈຳເປັນຕ້ອງຊື້ແຫຼະຊັ້ນເນາະ. ໂອ້ ອ້າວ ອ້າຍມາກະຄືວ່າແຫຼະ ມາຢ້ຽມມາຢາມນ້ອງຄືເກົ່າແຫຼະ. ອ້າຍກະຊິເອົາໃຫ້ນ້ອງກະບໍ່ມີຫຍັງເອົາໃຫ້ຫຼາຍ ອ້າຍກະບໍ່ມີແມ່ນບໍ່? ນ້ອງເຫັນແລ້ວບໍ່ເຮືອນອ້າຍ? ໂດຍ. ລວຍຫຼືຈົນ? ຈົນ. ໂອ້ຍເນາະພີ່ນ້ອງ ເວົ້ນໄດ້ຈັ່ງໃດຢູ່ບ້ານດຽວກັນເນາະ. ເຮືອນອ້າຍກະປຽກຄືກັນ ມື້ຄືນນີ້ຝົນຕົກ. ເອົ້າ ແມ່ຈີນົວ ແລ້ວກະນ້ອງດາລາ ມາຝາກໄດ້ຊ່ຳນີ້ແຫຼະ ບໍ່ມີຫຍັງເອົາໃຫ້ເດີ. ໄດ້ແຕ່ເພິ່ນຝາກມາທຳບຸນໃຫ້ ມາເຮັດບຸນໃຫ້ຜູ້ໃຫຍ່ໃຈດີ FC ຝັ່ງໄທ. ຈັ່ງໃດກະຂໍໃຫ້ຢູ່ດີມີແຮງເດີ. ໂດຍ. ຢູ່ດີມີແຮງ ບໍ່ມີເງິນບໍ່ມີຄຳກະຢ່າ ຂໍແກ່ຮ່າງກາຍແຂງແຮງດີ ເຮັດວຽກເຮັດງານໄດ້ກໍໂອເຄເນາະ. ໂດຍ. ໂອເຄ ສູ້ໆ. ເອົາ ຂອບໃຈນ້ອງລາລາ. ໂດຍ ຂອບໃຈ ຂອບໃຈເດີຜູ້ສາວສ່ຳນ້ອຍ ບາຍບາຍ. ມື້ນີ້ບໍ່ກ້າເນາະ. ໂອເຄ ໄປກ່ອນເດີ. ໂອເຄ ໂອເຄ ສູ້ໆນ້ອງລາລາ. ນີ້ແຫຼະເຮືອນຊານຂອງເພິ່ນເນາະ ພີ່ນ້ອງ ນີ້ ປາດໂທ້ ພີ່ນ້ອງ ຕອນນີ້ບ່າວໄທບ້ານນອກກະໄດ້ມອບເງິນ ມອບຄຳເນາະ ຈາກຜູ້ໃຫຍ່ໃຈດີຝັ່ງໄທທີ່ເພິ່ນຝາກມາທຳບຸນພີ່ນ້ອງ. ຕອນນີ້ບ່າວໄທບ້ານນອກກະເອົາໄປໃຫ້ນ້ອງເພິ່ນແລ້ວເນາະ ເພິ່ນກະຊິໄດ້ຊື້ເຂົ້າຊື້ນ້ຳນີ້ແຫຼະເນາະພີ່ນ້ອງ. ກະບ່າວໄທບ້ານນອກກະຂອບອົກຂອບໃຈນຳເດີ ຂອບໃຈແທນນ້ອງຫຼາຍໆ ທີ່ຝາກມາໃຫ້ເພິ່ນຊື້ເຂົ້າຊື້ນ້ຳເນາະ ຂອບໃຈຫຼາຍໆເດີ. ຂໍໃຫ້ໄດ້ຄືນພັນເທົ່າໝື່ນເທົ່າເດີ ໄດ້ຫຼາຍກວ່າຫັ້ນອີກເນາະ. ນີ້ບັນຍາກາດ ພີ່ນ້ອງ ສຳລັບຄລິບນີ້ບ່າວໄທບ້ານນອກກະບໍ່ມີຫຍັງຫຼາຍພີ່ນ້ອງເນາະ ກະຈັ່ງໃດກະຝາກໃຫ້ທຸກຄົນເປັນກຳລັງໃຈໃຫ້ນ້ອງດາລາ ແລະກະເປັນກຳລັງໃຈໃຫ້ບ່າວໄທບ້ານນອກແດ່ເດີພີ່ນ້ອງເນາະ. ຝາກກົດໄລກົດແຊຄືເກົ່າພີ່ນ້ອງເອີຍ. ສຳລັບຄລິບນີ້ບ່າວໄທບ້ານນອກກະຂໍລາໄປກ່ອນພີ່ນ້ອງ. ດຽວເຈີກັນໃໝ່ ພໍ້ກັນໃໝ່ໃນຄລິບໜ້າ ຄລິບຕໍ່ໄປເດີ. ອ້າວ ຂອບໃຈຫຼາຍໆ.